ບໍ່ມີບ່ອນທຽບເລີຍ. ເອົາເລີຍ. ຈຸນັ້ນໄດ້ກອງມືເພິ່ນ. ໂອ້ ເນຍນະ. ເອົາເລີຍ ເອົາເລີຍ ເອົາເລີຍ. ບ້ານແລ້ວ. ລົດສີ່ຕີນ ລົດໄຖ. ໃຊ້ໄດ້ແຕ່ສີ່ເສົາ ຍັງສອງເສົາ ຊິໄດ້ເອົາຊຸດສອງອີກ. ປາໂທ້ ພີ່ນ້ອງເອີຍ ຍ່າງມາແຕ່ສວນອ້ອຍ ຈົນວ່າ 2 ກິໂລ ແຕ່ວ່າຕອນນີ້ເຮົາກໍມາຮອດແລ້ວນີ້. ເອົາມາທາງນີ້ມັນບໍ່ໄດ້ແລ້ວ ບໍ່ເອົາທາງນີ້. ໂອ້ຍ ເອີຍ ຫຼົງທາງບໍ່ບາງຢ່າງນີ້. ວ້າ ຊິເອົາເສົາເມືອທາງນີ້. ເອົາ ກະສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ສະບາຍດີຕອນເຊົ້າໆ. ກະສຳລັບມື້ເຊົ້ານີ້ກະ ບ່າວຊີກະໄດ້ອັບເດດວິຖີຊີວິດຊົນນະບົດທາງບ້ານເຮົາອີກເທື່ອເນາະ. ກະຄືເຮົາຊິໄປຊ່ອຍພໍ່ເຖົ້າເນາະ ເພິ່ນຊິ ອັນນີ້ແກ່ຂົນເສົາໄມ້ແຕ່ປ່າເນາະ. ຊຸດນີ້ເຮົາຊິຂົນໄມ້ ອັນນີ້ເສົາໄມ້ນີ້ກະຊິຂຶ້ນພູ ຫຼືວ່າແຖວປ່າ ແຖວເຂດ ແຖວສວນເນາະ. ກະຕິດຕາມເບິ່ງນຳກັນ ບ່າວຊີກະບໍ່ຮູ້ຄືກັນເນາະ. ເຫັນວ່າພີ່ອ້າຍໂລຍເພິ່ນກະໄດ້ຊວນເຮົາມື້ເຊົ້ານີ້ວ່າໄປຊ່ອຍພໍ່ເຖົ້າ ອັນນີ້ແກ່ຂົນໄມ້ເສົາເຮືອນນີ້ແຫຼະເນາະ ພີ່ນ້ອງເນາະ. ມີແຕ່ວ່າຕິດຕາມອີກເທື່ອ ຊິອອກໄປແຕ່ເຊົ້ານີ້ແຫຼະ ພີ່ນ້ອງເນາະ. ກະອັບເດດເບິ່ງວິຖີຊີວິດຊົນນະບົດທາງບ້ານເຮົາເນາະ ກວ່າຊິໄດ້ເຮືອນຫຼັງໜຶ່ງນີ້ ມັນຊິເປັນແນວໃດ. ສ່ວນຫຼາຍທາງບ້ານເຮົານີ້ ທາງບ້ານນອກບ້ານນານີ້ ກະເຮັດເຮືອນເຮັດຊານ ມີແຕ່ເຮົາອາໄສໄມ້ທຸກຢ່າງເນາະ ເອົາໃສ່ໄມ້ ພີ່ນ້ອງເອີຍ. ນັບແຕ່ເສົາ ນັບແຕ່ໄມ້ເຄືອງເຮືອນ ເສົານີ້ເຮົາກະບໍ່ໄດ້ເອົາປູນໄດ້ເຮັດເສົາ ສ່ວນຫຼາຍເຮົາເອົາໄມ້ທາງບ້ານເຮົາ ພີ່ນ້ອງເນາະ. ແລ້ວກະໄດ້ອັບເດດອີກເທື່ອ ເຂດຊົນນະບົດທາງບ້ານເຮົາເນາະ ວິຖີຊີວິດບ້ານເຮົາ. ໄປຕິດຕາມເບິ່ງນຳກັນພີ່ນ້ອງ ຊິອອກໄປແຕ່ເຊົ້ານີ້ແຫຼະ. ໄປ ໄປ ກຽມ. ໂອ້ຍ ທີມງານເຮົານີ້ ຊ່ຳນີ້ລະບໍ່ ທີມງານນີ້ ສີ່ຫ້າຄົນ. ເອີຍ ໄຫວບໍ່? ໄປ ບາດນີ້ຊິໄດ້ກຽມຍ່າງອີກແລ້ວບາດນີ້ພີ່ນ້ອງເອີຍ. ພຸ້ນ ບໍ່ຮູ້ວ່າຈຸດໝາຍປາຍທາງອັນນີ້ ເສົາເຮືອນນີ້ ຈັກບ່ອນໃດເນາະ. ບ່າວຊີກໍບໍ່ເຄີຍໄດ້ໄປເດ້ນີ້ ມີແຕ່ວ່າຕິດຕາມເບິ່ງນຳກັນພຸ້ນແຫຼະ. ຍ່າງໄປເລື້ອຍໆ ກວ່າຊິຮອດພູພຸ້ນ. ງານເຂົ້າອີກມື້ນີ້. ເອົ້າ ໄຟໄໝ້ເວີຍ ໄຟໄໝ້ປ່າ. ຕາຍ ຜູ້ໃດຈຸດນີ້? ເອົ້າ ເປັນຕາຢ້ານນະເດ້. ຍ່າງໄປເລື້ອຍ ຍ່າງມາແຕ່ພຸ້ນ. ແບກເສົາເຮືອນມື້ນີ້ ໄດ້ຊ່ອຍພໍ່ເຖົ້າ. ໂອ້ໂຫ ລອດບໍ່ ຫ້າຄົນທີມງານ. ໂອ້ຍ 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 ໄດ້ບໍ່ວະ? ເພັກນີ້ເນາະ. ໂອ້ ເພິ່ນວ່າມີໄຮ່ໜຶ່ງ ຄົມງາມເນາະ. ເຂົາປູກເຂົ້າບໍ່ ຫຼືວ່າປູກມັນ? ປູກເຂົ້າບໍ່? ປາໂທ້ ຫ້າຄົນນີ້ລອດບໍ່? ຫາກຳມະກອນຍາກຊ່ວງນີ້. ພໍແລ້ວບໍ່? ໂອ້ຍ ຍັງຈັກກິໂລ? ຍັງຫຼາຍກິໂລ? ໂອ້ຍ ງານເຂົ້າແທ້ໆ. ບຸປາບຸດົງ ບໍ່ວ່າຊິເອົາອັນນີ້ ເອົາເມືອທາງນີ້ບໍ່? ເອົາເລີຍ ເອົາແຫຼະ ແຕ່ ເອົາ ມີໜໍ່ໄມ້ເພັກເຊີຍນີ້ເນາະ. ໂອ້ ຮູ້ແລ້ວບັດນີ້ ບ່ອນຫາໜໍ່ໄມ້ນີ້. ໂອ້ ປາໂທ້ ໂອ້ ຍ່າງມາແຕ່ຢ່າງອັນນີ້ ແຕ່ສວນອ້ອຍ ເກືອບ 2 ກິໂລບໍ່ທັນຮອດນີ້. ໂອ້ຍ ເອີຍ ຫຼົງທາງບໍ່ບາງຢ່າງນີ້. ວ້າ ຊິເອົາເຊົາເມືອທາງນີ້. ໂອ້ຍ ໄດ້ບໍ່ ລອດບໍ່ເຮົານີ້? ເດ້ທຸກຄົນ ສວນອ້ອຍນະ. ໂອ້ຍ ຍ່າງມາແຕ່ສວນອ້ອຍຮອດພີ້ ຂໍ 2 ກິໂລແລ້ວ ບໍ່ທັນຮອດອັນນີ້ ຈຸດໝາຍ ບໍ່ທັນຮອດເສົາເຮືອນ. ບາງເທື່ອມັນບໍ່ແມ່ນແນວນີ້ນະ. ເຊັດ ຮອດແລ້ວບໍ່? ແຕ່ໂຈະ ແຕ່ໂຈະ ຊົນຄຸງມັດເອີຍ ແຕ່ງື ແຕ່ໂຈະ ແຕ່ລະຈະເນາະ ຈະເນາະ. ເອົາມາທາງນີ້ມັນບໍ່ໄດ້ແລ້ວ ບໍ່ເອົາທາງນີ້. ກວດ ກວດ ໂຈະ ໂຈະ ໂລດຈະເນາະ ລະບະ ບະ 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 ຊອດ. ດອກ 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 ໂລດ ໂລດ ໂລດຈະເນາະ ລະໂຈະ ໂຈະ ໄມ່ແຕກໄຕ. ຮອດແລ້ວ ຮອດແລ້ວ. ອັນນີ້ໄດ້ບໍ່ເສົາອັນນີ້ ໃກ້ສຸດນະ. ປາໂທ້ ພີ່ນ້ອງເອີຍ ຍ່າງມາແຕ່ສວນອ້ອຍ ຈົນວ່າ 2 ກິໂລ ແຕ່ວ່າຕອນນີ້ເຮົາກໍມາຮອດແລ້ວນີ້. ເຈົ້າຂອງເພິ່ນຍັງອັນນີ້ ໄປຫາທາງອອກ ເພາະວ່າຊິໄປທາງເຮົາໄປບາງຢ່າງນີ້ ອັນຕະລາຍທີ່ສຸດ ເປັນໄປບໍ່ໄດ້. ຂຶ້ນອັນນີ້ ຂຶ້ນຄ່ອຍລົງຄ່ອຍນີ້ບໍ່ໄດ້ດອກ. ປີນຜາເນາະ. ແມ່ນ. ປີນພູປີນຜາເນາະ. ປີນພູປີນຜານີ້ບໍ່ໄດ້ນະ. ບໍ່ມີທາງອອກລະ. ເບິ່ງທາງອອກບາງຢ່າງນີ້ ໄກກວ່ານີ້ອີກ. ນີ້ຈະເປັນຊິໄດ້ຂຶ້ນອັນນີ້ ພູນີ້ແຫຼະ. ຕາຍ ຕາຍ ຕາຍ. ລ້ຽງໄດ້. ໂອ້ຍ ດອກໂປນ ດອກໂປນ ເອົາ ດອກໂປນ ມາ ມາ ພໍງ່າຍ ນີ້ເອົາແມ່ ແຕ່ຈະໄດ້ ແຕ່ຈະໄດ້ ເອົາແລ້ວ ແຕ່ຈະໄດ້ລ້ຽງ ໄອ້ຍົງໆ ນີ້ ໄອ້ຍົງ ອຸ້ຍ ຮຶບ ໂອ້ ຕາຍ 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 ນັ້ນນີ້ ອຸ້ຍ ບໍ່ມີບ່ອນທຽບເວີຍ ເອົາເລີຍ. ຈຸນັ້ນໄດ້ກອງມືເພິ່ນ ໂອ້ ເລ້ຽງນະ ຮຶບ ເອົາເລີຍ ເອົາເລີຍ ເອົາແບບ ຮຶບ ຕິ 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 ຕາຍ ຕາຍ ໂອ້ ຍັງຊິຂຶ້ນອີກພຸ້ນ. ໄປ ຊິໄປເອົາເສົາອີກພຸ້ນ ບໍ່ທັນຜ່ານອີ່ຫຍັງເລີຍຕອນນີ້ ຍັງຊິແບກຫາມນຳກັນຂ້າມອັນນີ້ ໜ້າຜານີ້ ແລ້ວກະຍັງມີອີກໜ້າຜາຢູ່ພຸ້ນ ຢູ່ພຸ້ນອີກຫຼາຍໜ້າຜາ ເພາະວ່າທາງເພິ່ນຊິອັນນີ້ ກວດບາງຢ່າງນີ້ແຮງຮ້າຍພີ່ນ້ອງ ໄປບໍ່ໄດ້ເດ້ທາງອັນນະ ຮອດຫ້ວຍ ແຮງຮ້າຍໄປບໍ່ໄດ້ ກໍເລີຍຫາທາງອອກ ທາງເຮົາຍ່າງບາງຢ່າງຄືເກົ່ານີ້ແຫຼະ. ເອົາ ຈະໄດ້ ຊິໄດ້ຂຶ້ນບາດນີ້ ເອົາ ຕາຍ ຂຶ້ນທາງນີ້ແຫຼະພີ່ນ້ອງເອີຍ ລອດບໍ່ນະ? ເຊື່ອຢູ່ ສອງຄົນໄດ້ນະ ໄດ້ຢູ່ ຄັນຂ້ອຍຮູ້ວ່າສອງຄົນນີ້ໄວນີ້ ພວກຂ້ອຍບໍ່ມາກໍດີແລ້ວເດ້. ໂອ້ ເບິ່ງແນ່ປະປືນ ຢູ່ນີ້ແຫຼະ. ເອົາເລີຍ ເອົາເລີຍ. ໄປ ໄປ ໄປ. ເອົາໄວ້ຄຶ່ງໆ ມັບເປັນມັບນະ ບໍ່ໄດ້ປິດລະໄອ້ກອງລະ. ລົດສີ່ຕີນ ລົດໄຖ. ໂອ້ ຕາຍ ຕາຍ ຕາຍ. ໂອ້ ມາ ບໍ່ໄຫວເວີຍ. ໂອ້ ບໍ່ຮອດ 100 ແມັດຊ້ຳ. ເສົາໜຶ່ງຕໍ່ສອງຄົນ ຍາວ 3 ແມັດ. ໂອ້ຍ ບໍ່ໄຫວ ບໍ່ໄຫວ ສອງຄົນຜ່ານໄປແລ້ວ ຍັງເຫຼືອແຕ່ເຮົານີ້. ເຮົາໃຫຍ່ກວ່າ. ໂອ້ ຫຼໍ່ຕາຍ. ໃສ່ລະນ້ຳກິນ ຮະ. ເສົານີ້ກະແຈກກະຈາຍເລີຍ. ໂອ້ໂຫ. ໄດ້ຢູ່ ຈະງ່າຍປານນັ້ນເຕີລະ. ໂອ້ຍ ລຳບາກ ລຳບາກ. ຕາຍ ເລີ່ມບໍ່ໄຫວແລ້ວເດ້ ແດດອອກແລ້ວເດ້. ບໍ່ແມ່ນແດດອອກ ເຫື່ອແຕກ ມັນເຊົາ ມັນເມື່ອຍເນາະ. ເຊົາໜ້າເຊົາ. ແດດອອກແຮງບໍ່ໄຫວລະທຸກຄົນນະ. ເສົານີ້ບໍ່ໄດ້ ອັນນີ້ເປັນບ່ອນອັນນີ້ກະແຈກກະຈາຍນີ້. ບາງອັນນີ້ແຕ່ລະເສົາຫັ້ນຢູ່ຈຸດນັ້ນ ແລ້ວກະຈຸດນັ້ນນະ ມັນຫຼາຍຈຸດຫຼາຍບ່ອນ. ຈະໄດ້ໄວ້ຢູ່ບໍ່? ບໍ່ໄຫວແລ້ວ. ແລ້ວບໍ່ມື້ນີ້ນີ້? ຍັງເຫິງ ຍັງເຫິງ. ແລ້ວ ແລ້ວ ເຊື່ອຢູ່ ທີມງານເຮົາຫ້າຄົນມື້ນີ້ນີ້ ເສົາຫົກ ຫົກເສົາ. ທີມງານບໍ່ໄຫວແລ້ວ ບໍ່ໄຫວເລີຍ. ທາງກໍລຳບາກເອີຍ. ບີດເດີ ທຳລາຍລະເບີດເດີ. ໂອ້ຍ ຫ້າມກັນບໍ່ໄດ້ດອກ ລົງຄອຍຈັ່ງຊີ້ເດ້ພີ່ນ້ອງເອີຍ. ຫຼັງຈາກອັນນີ້ເຮົາມາແບກມາຫາມແຕ່ພຸ້ນເນາະ ກໍໄດ້ມາກອງໄວ້ບ່ອນຄອຍນີ້ ແລ້ວກໍຊິໄດ້ຍຸຄົນລະເສົານີ້ບາດນີ້ ເພາະວ່າເຮົາຊິອັນນີ້ຫາມຊ່ອຍກັນນີ້ແບບວ່າບໍ່ໄດ້ ເຮົາລົງຄອຍຈັ່ງຊີ້ ກໍເລີຍຈຳເປັນຍຸຄອຍນີ້ຮອດພຸ້ນເລີຍ ຮອດອັນນີ້ສວນອ້ອຍພຸ້ນ ປະມານກິໂລປາຍ ກວ່າຊິຮອດສວນອ້ອຍ. ເບິ່ງໜ້າລະຊາເດ້ ຄ່ອຍກະເທີນປານນະ. ນີ້ແຫຼະບັນຊາຍນີ້ນີ້. ລອດຢູ່ບໍ່ເຮົານີ້ ລອດຢູ່ບໍ່? ສຸດທ້າຍແລ້ວເຮົານີ້ເດ້. ຮຶບ ມັນຕຳກ້ອນຫີນນີ້. ຄົນລະເສົາ ຫາກະຍຸເຄິ່ງທາງນີ້. ໂອ້ ຕາຍ ຕາຍ ຍັງສອງຄົນຢູ່ເທິງ ຍັງສອງເສົາຢູ່ຫັ້ນເດ້. ຜ່ານໄປສີ່ເສົາແລ້ວຢູ່ນີ້. ຈະໄດ້ມີທາງອອກຢູ່ບໍ່? ຕາຍ ຕາຍ. ໂອ້ ຜ່ານໄປແລ້ວສີ່ເສົານີ້ ຮອດດິນພຽງແລ້ວ ກໍຊິໄດ້ແບກອີກ ຊິໄດ້ຫາມ. ໂອ້ ນີ້ຍັງສອງເສົານີ້ບໍ່ທັນໄດ້ຜ່ານນະ. ເອົາແລ້ວ ນີ້ ນີ້ ຈັ່ງໃດ ຄືບໍ່ຮອດຈຸດໝາຍນີ້? ເດ້ ຮອດ ໃສຮອດ ອັນນີ້ນີ້. ຜ່ານໄປແລ້ວ ຮອດດິນພຽງນະ ສີ່ເສົາ ແລ້ວກໍຊິໄດ້ອັນນີ້ ຫາມຊ່ອຍກັນອີກ. ງາມເລີຍເດ້. ເອີ ແຫຼະ ເຮົາຜ່ານແລ້ວເດ້. ບໍ່ມີເລີຍ ອົດເອົາແລ້ວ ນ້ຳກິນບໍ່ມີແລ້ວ ເບິດ. ໂອ້ ລຳບາກກາກຳ. ໂອ້ ແດດ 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 ພີ່ນ້ອງເອີຍ. ນີ້ ຮອດສວນອ້ອຍແລ້ວເດ້. ເຮົາກໍໄດ້ຫາມຄົນລະ ອັນນີ້ ສອງຄົນຕໍ່ເສົາ. ໃສ່ບ່ອນເລັກຈັບຫັ້ນເດີ. ຄ່ອຍ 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 ເກີນ ເກີນ ນະ ນັ່ງ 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 ນັ່ງ. ໜຶ່ງ ສອງ ສາມ ໄປ ເບຣີ ເບຣີ. ເອີ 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 ບໍ່ໄຫວເລີຍ ແດດ. ຕາຍ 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 ແດດ ແດດ. ປາໂທ້ ກວ່າຊິຮອດພີ້ ພໍດີຄົບຫົກເສົານີ້ ຮອດອັນນີ້ລະ ຮອດຫຼັກຮົ້ວສວນອ້ອຍເດ້. ໂອ້ ແດດ ເທິງຮ້ອນອົບເອົາ ພີ່ນ້ອງເອີຍ. ທາງບ້ານເຮົານີ້ ອາກາດໂຄດຮ້ອນເລີຍເດ້. ທີມງານເພິ່ນກະພັກ ສອງ ອັນນີ້ ສອງເສົາໂຕນີ້ມັນຍາວທັງໃຫຍ່ນີ້. ໂອ້ ເສົາໜຶ່ງພໍດີສີ່ຄົນເຮົາບາງຢ່າງນີ້. ເຈົ້າພາບເພິ່ນກະເມືອເອົາລົດໄຖແລ້ວ ແລ້ວທຸກຄົນເອີຍ. ຍັງຊິ ອັນນີ້ໃຊ້ລົດໄຖອີກບາດນີ້. ພັກຜ່ອນກ່ອນ ກິນນ້ຳບໍ່ໄຫວ ອາກາດໂຄດແດດລະ. ເອີ ຮ້ອນ ຮ້ອນ. ນີ້ໃຊ້ໄດ້ແຕ່ສີ່ເສົາ ຍັງສອງເສົາ ຊິໄດ້ເອົາຊຸດສອງອີກ. າກາດໂຄດຮ້ອນນະ. ໃສ່ໄດ້ແຕ່ສີ່ເສົາເນາະ ທີ່ສອງເສົານີ້ກະຊິໄປເອົາອັນນີ້ ຮອບສອງອີກເດ້ ພຸ້ນຊິເມືອຕາມອັນນີ້ ປ່າອ້ອຍນີ້ ຕາມຂ້າງ ຕາມນີ້ແລ້ວກະຮອດທາງຫຼວງພຸ້ນ. ເບິ່ງຕິ ອາກາດນີ້ໂຄດແດດເລີຍນີ້ ຮ້ອນຂະໜາດເນາະ. ຢຸດ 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 ຢຸດ. ມີແວ່ນໂດຍສະເພາະເນາະ. ໂອ້ຍ ມາຮອດແລ້ວຕອນນີ້ພີ່ນ້ອງ ມາຮອດແລ້ວ ສີ່ເສົາແລ້ວຕອນນີ້ ຍັງສອງເສົາ. ຊ່ອຍແດ່ເດີ ເດ້ ມີຕົວຊ່ວຍແລ້ວເດ້ນີ້. ໂອເຄ ຢູ່ຫັ້ນລະ ຢູ່ຫັ້ນລະ ກອງໄວ້ຢູ່ຫັ້ນ ພໍດີເອົາ ຢ້ຽມ ແຮງໄວ້ ສະປຣິງສົ່ງອ້າຍ ເປັນຈັ່ງໃດ? ໄປຢືມສະປຣິງຍົກທ້າຍ. ໂອ້ຍ ຜູ້ດຽວເລີຍເດ້. ເອົາ ໂຍໃຫ້ເພິ່ນນະ. ໂອ້ ເອົາ ມັນຄາເດີ ໂຍໄປ. ໂອ້ ມັນຄາຊ່າງອີກ. ຍຸ ລຽບຮ້ອຍ ສຳເລັດເສັດສິ້ນພີ່ນ້ອງເອີຍ.